ໃນຕອນເຊົ້າຂອງວັນທີ 16 ພຶດສະພາ 2017 ຜ່ານມານີ້, ທ່ານ ສີວິໄລ ແສງຈະເລີນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງແປກ ແຂວງຊຽງຂວາງ ພ້ອມດ້ວຍທີມງານທີ່ກ່ຽວຂ້ອງຂອງເມືອງແປກ ທີ່ໄປຖອດຖອນແລກປ່ຽນບົດຮຽນໃນການເກັບລາຍຮັບເຂົ້າງົບປະມານຂອງລັດຢູ່ທີ່ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 16 ຫາ 18 ພຶດສະພາ 2017 ນີ້. ໃນໂອກາດທີ່ສະຫງ່າລາສີນີ້, ທ່ານ ສີວິໄລ ແສງຈະເລີນ ເຈົ້າເມືອງເມືອງແປກ ພ້ອມດ້ວຍທີມງານ ໄດ້ເຂົ້າຢ້ຽມຄຳນັບທ່ານ ແກ້ວ ພິລາວັນ ອາໄພລາດ ຮອງເລຂາພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນຂະນະທີ່ເຂົ້າຢ້ຽມ, ທ່ານໄດ້ກ່າວສະແດງຄວາມຂອບໃຈ ແລະ ໃຫ້ກຽດຕ້ອນຮັບຄະນະນຳຂອງເມືອງແປກ ແຂວງຊຽງຂວາງຢ່າງອົບອຸ່ນ, ພ້ອມທັງຕີລາຄາສູງຕໍ່ການມາເຮັດວຽກໃນຄັ້ງນີ້. ພ້ອມນັ້ນ, ທ່ານ ສີວິໄລ ແສງຈະເລີນ ກໍໄດ້ສະເໜີຈຸດປະສົງ ພ້ອມທັງລາຍງານສະພາບການສ້າງສາພັດທະນາເສດຖະກິດ, ວັດທະນະທຳ, ສັງຄົມຂອງເມືອງແປກໂດຍຫຍໍ້ ເພື່ອມາແລກປ່ຽນ, ຖອດຖອນບົດຮຽນຮ່ວມກັບຄະນະນຳເມືອງຈັນທະບູລີ ແລະ ພາກສ່ວນທີ່ກ່ຽວຂ້ອງ ໃນການເກັບລາຍຮັບເຂົ້າງົບປະມານຂອງລັດ, ເຮັດໃຫ້ເມືອງຂອງຕົນມີລາຍຮັບສູງຂຶ້ນ ໃຫ້ທ່ານຮອງເຈົ້າຄອງນະຄອນຫຼວງວຽງຈັນໄດ້ຮັບຊາບ. ພ້ອມນັ້ນ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຊີ້ນຳໃຫ້ຄະນະນຳທັງສອງເມືອງ, ເວົ້າລວມເວົ້າສະເພາະກໍຄືເມືອງຈັນທະບູລີ ແລະ ພາກສ່ວນຫ້ອງການທີ່ກ່ຽວຂ້ອງໃນການເກັບລາຍຮັບຂອງເມືອງ, ການປະຕິບັດແຕ່ລະຂັ້ນຕອນຢ່າງເຂັ້ມງວດຕາມສະພາບຄວາມເປັນຈິງ.